ສາວແວ່ນມີຊື່ແທ້ວ່າຈັ່ງໃດ? ເປັນຄຳຖາມທີ່ທຸກຄົນຖາມເຂົ້າມາຫຼາຍ. ທີ່ຈິງເຮົາບໍ່ໄດ້ຊື່ວ່າແວ່ນເດີທຸກຄົນ, ແຕ່ວ່າທີ່ໄດ້ຊື່ນີ້ມາເພາະວ່າມີຄົນຕັ້ງໃຫ້ຕັ້ງແຕ່ທຳອິດເລີຍ, ສາຍຕາສັ້ນຕັ້ງແຕ່ອາຍຸປະມານ 18 ປີ. ດຽວຊິມາເລົ່າກ່ອນວ່າເປັນຫຍັງຈັ່ງສາຍຕາສັ້ນ. ແຕ່ກ່ອນກໍສາຍຕາດີປົກກະຕິທຸກຢ່າງ. ໜຶ່ງເລີຍອາດຈະເປັນເພາະວ່າແຕ່ກີ້ເຮົາຫຼິ້ນໂທລະສັບ ແລະເຮົາຕຸ້ມຜ້າຫົ່ມ ແລ້ວກະຫຼີ່ໄຟໂທລະສັບລົງ ແບບຢູ່ມືດໆ ແລະໂທລະສັບນີ້ກະເອົາໃສ່ໃກ້ໜ້າເລີຍ. ສອງເລີຍກະຄືເຮົາໄປເຮັດວຽກຫຍິບຜ້າຕອນນັ້ນເນາະ ແລະສາຍຕາເຮົານີ້ນະຕ້ອງຈ້ອງຢູ່ທີ່ບ່ອນດຽວ, ມັນກະເລີຍເຮັດໃຫ້ເຮົາສາຍຕາສັ້ນ. ຈາກນັ້ນກະເລີຍໄປຕັດແວ່ນມາໃສ່, ຕອນນັ້ນສັ້ນ-50. ພໍດົນໄປດົນມາທຸກຄົນ ສາຍຕາເຮົາຊິສັ້ນລົງເລື້ອຍໆ, ຈາກ-50ກະກາຍເປັນ-75 -200 -250 ຕອນນີ້ກະຄື-300ແລ້ວ. ແລະຕອນຫັ້ນກະມີຄົນເອີ້ນເຮົາວ່າແວ່ນ ແວ່ນ ແວ່ນ. ສ່ວນຫຼາຍຄົນຮູ້ຈັກບໍ່ແມ່ນຫຍັງກະຊິເອີ້ນແຕ່ວ່າແວ່ນຫັ້ນແຫຼະເນາະ. ເຮົາກະເລີຍໃສ່ຊື່ເຟສວ່າໃຍແວ່ນ ແລ້ວກະຕັ້ງຊື່ຊ່ອງຕັອກຕັອກ ເຟສບຸກວ່າ ໄທປົນລາວສາວແວ່ນ ເພາະວ່າຕອນນັ້ນເວົ້າໄທປົນລາວເດ້ ກະເລີຍຢາກໃຫ້ມັນຄ້ອງຈອງກັນຫັ້ນນະ. ແຕ່ວ່າຕອນນີ້ກະເວົ້າພາສາລາວເປັນຈຳນວນມາກ ແລ້ວແຕ່ຊ່ວງແລ້ວແຕ່ອາລົມເນາະທຸກຄົນ ເພາະວ່າຊື່ຊ່ອງມັນກະບອກແລ້ວວ່າໄທປົນລາວເນາະ. ເວົ້າພາສາລາວ FC ຄົນໄທກະເຂົ້າໃຈຢູ່ຫວາ. ຖ້າເປັນຄົນອີສານເຮົາກະຄິດວ່າເຂົ້າໃຈເບິດທຸກຄຳຫັ້ນແຫຼະເນາະ, ແຕ່ຖ້າເປັນຄົນພາກອື່ນ ຄົນກຸງເທບຈັ່ງຊີ້ກະອາດເຂົ້າໃຈແດ່ບໍ່ເຂົ້າໃຈແດ່. ເອົາ ບາດນີ້ຄຳວ່າສາວແວ່ນກະຄືສາຍາເດີທຸກຄົນ. ຊື່ແທ້ເຮົາກະຄືຊື່ແກ່ນ. ບາດນີ້ຊິມາເລົ່າຕໍ່ໄດ໋ ບາດນີ້ເປັນຫຍັງຈັ່ງໄດ້ໃຊ້ຊື່ແກ່ນ. ເພາະວ່າຕອນຍັງນ້ອຍນະ ເຮົາມັກເຈັບມັກເປັນ ແຕ່ດ້ວຍຄວາມເຊື່ອເນາະ ໃນສະໄໝໂບລານ ເພິ່ນກະເລີຍປ່ຽນຊື່ໃຫ້ຫຼາຍຊື່ເລີຍ ມີໜູແດງ ມີໝັ້ນມີຍືນ ມີຫຍັງແຫຼະ ອັນທີ່ຊື່ທີ່ມັນເປັນມົງຄຸນມົງຄຸນ. ອັນນີ້ກະເປັນຄວາມເຊື່ອເນາະ. ບາດນີ້ກະຕັ້ງຊື່ ແລ້ວກະໃສ່ຄຳເຄົ້າເນາະ ກະໃຫ້ເລືອກເອົາວ່າເອົາຊື່ໃດ. ບໍ່ວ່າຊິເລືອກຈັກເທື່ອຈັກເທື່ອ ເຮົາກະເລືອກຊື່ແກ່ນ ກະເລີຍໄດ້ໃສ່ຊື່ແກ່ນຊະ. ແຕ່ວ່າຊື່ແທ້ຊື່ວ່າມະນີວັນ. ແກ່ນໃນພາສາລາວກະມີຄວາມໝາຍວ່າມະເລັດ ມະເລັດຜັກ ມະເລັດຜົນລະໄມ້ ມະເລັດຫຍັງຕ່າງໆ. ຖ້າເປັນພາສາໄທຖາມສາມີແລ້ວ ສາມີບອກວ່າ ແປວ່າຊົນ ກະຄືດື້. ແຕ່ກີ້ກະຮູ້ສຶກອາຍເນາະທີ່ໄດ້ຊື່ນີ້ມາ ໂດຍສະເພາະຕອນຍັງສາວ ແລະຜູ້ບ່າວຖາມກະບໍ່ຢາກຮອດບອກຊື່ແທ້. ແຕ່ຖາມວ່າຕອນນີ້ອາຍບໍ່ ກະບໍ່ໄດ້ອາຍ ເພາະວ່ານີ້ເປັນຊື່ທີ່ເຮົາເລືອກເອງ ແລ້ວກະມັນກະບໍ່ໄດ້ເລວຮ້າຍຫຍັງ. ຕອນນັ້ນກະເຄີຍຕົວະຜູ້ບ່າວຢູ່ໄດ໋ວ່າຊື່ເຟ ຕອນນັ້ນມັກເຟຟາງແກ້ວແຮງເດ້. ໂອ້ຍ ຄິດມາແລ້ວເປັນຕາຢາກຫົວເນາະທຸກຄົນ. ກະດີຢູ່ເນາະທີ່ຕອນນັ້ນບໍ່ໄດ້ເລືອກຊື່ໜູແດງ. ຊື່ໜູແດງມັນເປັນຊື່ສະໄໝໂບລານໂພດຫັ້ນນະ. ອໍ ແລ້ວກະຍັງມີອີກຊື່ໜຶ່ງເດີທຸກຄົນ ຊື່ຫວານເຢັນ. ໂອ້ຍ ແຕ່ລະຊື່ທີ່ແມ່ຂ້ອຍຕັ້ງໃຫ້ນີ້ແບບ ເປັນຊື່ໃນຕົວລະຄອນສະໄໝເກົ່ານະທຸກຄົນ. ຕອນນັ້ນກະເຄີຍຖາມແມ່ຢູ່ວ່າ ແມ່ ເວລາເຈົ້າຕັ້ງຊື່ນະ ເຈົ້າກະຄິດເຫັນຕອນທີ່ເຮົາໃຫຍ່ແດ່ແມ່ ວ່າຊັ້ນ. ຕອນຍັງນ້ອຍມັນກະອາດຟັງໜ້າຮັກຫັ້ນນະ ໜູແດງຊີ້ນະ. ແຕ່ໃຫຍ່ມາຕອນເປັນສາວກະຢາກອາຍຜູ້ບ່າວຢູ່. ແຕ່ຖ້າໃຜໄດ້ຊື່ນີ້ກະຂໍໂທດເດີ ບໍ່ໄດ້ຕັ້ງໃຈຊິວ່າບູລີ ຫຼືອີ່ຫຍັງ. ມາເລົ່າໃຫ້ຟັງຊື່ທີ່ແມ່ຕັ້ງໃຫ້ຊື່ໆ. ບອກເຫດຜົນໄປແລ້ວເນາະວ່າເປັນຫຍັງຈັ່ງຊື່ນີ້ຊື່ນີ້ເນາະ. ດຽວມາເບິ່ງອັນເນື້ອຫາຂອງຄລິບດີກວ່າ. ຊິມີງານໃຫຍ່ໃຫ້ເຮັດອີກແລ້ວເດີທຸກຄົນ. ກະຄືເຮົານີ້ຊິຈັດສວນເຮັດສວນໃໝ່ອີກແລ້ວ. ພໍດີວ່າມັນໃກ້ຊິເຂົ້າໜ້າຝົນແລ້ວຫັ້ນນະ. ຕອນນີ້ກະຄືສັ່ງຫີນຄົບມາແລ້ວເນາະ ແຕ່ວ່າເຂົາບໍ່ທັນໄດ້ມາສົ່ງ ກະເລີຍຊິມາຈັດສວນກ່ອນ. ເພາະວ່າເວລາໜ້າຝົນນະ ເຮືອນມັນຊິເປື້ອນ ກະເລີຍຊິເອົາດິນມາຖົມບ່ອນທາງຍ່າງ. ນີ້ກະຫຼ່ຳກະກິນບໍ່ເບິດຈັກເທື່ອທຸກຄົນ ແຕ່ວ່າຕັດໄປກິນຕະຫຼອດ. ພວກຫຍ້າພວກຫຍັງນີ້ກະຂຶ້ນຕະຫຼອດ ບໍ່ຄ່ອຍມີເວລາມາລົກແດ່. ແລ້ວກະຊິໄດ້ຕຽມປູກຜັກອີກທຸກຄົນ ເພາະວ່າມັນຊິໄດ້ມີໃຫ້ກິນຕະຫຼອດ. ໜໍ່ໄມ້ໃກ້ຊິຫຼາຍແລ້ວ ກະດຽວຊິປູກຜັກສະແງະນຳ ປູກຜັກບົ້ງ ປູກຜັກກາດ ປູກຜັກສະຫຼັດເພີ່ມ. ແຕ່ກະໄຄກ່ອນຕອນທຳອິດຢູ່ດອກ ຕອນນີ້ກະຈັດໄປເລື້ອຍໆ. ຕອນທຳອິດທີ່ຍັງບໍ່ທັນໄດ້ເຮັດສວນຫັ້ນ ອູ້ຍ ກຳລັງເລີ່ມເຮັດຫັ້ນນະ ແຮ່ງໄດ້ຈັດຫຼາຍກວ່ານີ້ ຈັກຂົນດິນມາແຕ່ນາ ຈັກແມ່ນຫຍັງເນາະ ເພື່ອຊິເຂົ້າທີ່ເຂົ້າທາງໄດ້. ແລ້ວກະຜັກສະຫຼັດທຸກຄົນ ແມ່ນວ່າຊິປ່ອຍໄວ້ໃຫ້ມັນເປັນແກ່ນ ແລ້ວກະຊິເອົາມະເລັດມັນມາຫວ່ານຕໍ່ຫັ້ນນະ ແຕ່ວ່າຄິດໄປຄິດມາ ໂອ້ ຊື້ເອົາເປັນຊອງມາຫວ່ານໃໝ່ດີກວ່າ ຊີ້ແຫຼະເນາະ. ອັນນີ້ປູກຫຼາຍແລ້ວກິນບໍ່ທັນຫັ້ນນະ. ສ່ວນຜັກສະຫຼັດຄອດທີ່ຢູ່ບ່ອນນັ້ນນະ ມັນບໍ່ຂົມ ປູກໄວ້ດົນກະບໍ່ຂົມ.ເຮັດວຽກໄປເຮັດວຽກມາ ກະມີຄົນມາຖາມຊື້ຜັກເຂວ ກະເລີຍຊິໄປປິດຜັກເຂວໃຫ້ກ່ອນເນາະ. ປົກກະຕິກະບໍ່ໄດ້ຂາຍດອກເນາະ ແຕ່ວ່າອັນນີ້ເພິ່ນຢາກໄດ້ກະເລີຍແບ່ງຂາຍໃຫ້ຊື່ໆ ເພາະວ່າຜັກເຂວນີ້ເດັດກິນທຸກມື້ເລີຍ. ໄດ້ປະມານ 60 ປາຍໃບເດີທຸກຄົນ ປະມານ 62 63 ໃບນີ້ແຫຼະ. ທຸກຄົນວ່າຜັກເຂວເທົ່ານີ້ຂາຍປະມານລາຄາເທົ່າໃດ? ເພາະວ່າເຮົາກະບໍ່ເຄີຍຂາຍຈັກເທື່ອ ແຕ່ວ່າເຄີຍໄປຊື້ກິນນະແພງຢູ່. ເກັບຜັກແລ້ວນ້ອງເຊີກະຕື່ນພໍດີ ນາທີທອງຂອງແມ່ກະເບິດລົງເທົ່ານີ້ທຸກຄົນ ໄປກ່ອນເດີ.